ດຈັ່ງໃດໃຫ້ສະບາຍໃຈ ແລະກະສາມາດຢູ່ລອດໃນຕະຫຼາດໄລຍະຍາວໄດ້ເນາະ. ກໍຄືມື້ນີ້ດົມຈະມາແຊ ແລະກະມາແບ່ງປັນປະສົບການທີ່ຜ່ານມາເນາະ ໃນການເທຣດຂອງຕົວເອງ. ກະສິ່ງສຳຄັນເລີຍຂໍ້ໜຶ່ງກໍຄືການຄວບຄຸມຄວາມສ່ຽງ. ໂຕນີ້ຄືວ່າເປັນຂໍ້ທຳອິດເລີຍ. ສົມມຸດວ່າເຮົາອໍເດີນີ້ ເຮົາສາມາດເສຍໄດ້ ສາມາດສ່ຽງໄດ້ 100 ຫຼຽນ. ແລ້ວການທີ່ເຮົາເສຍ 100 ຫຼຽນ ເຮົາບໍ່ໄດ້ມີຜົນກະທົບຫຍັງເລີຍ. ຖ້າເຮົາຮູ້ສຶກແບບນັ້ນເນາະ ກະຖືວ່າອໍເດີນີ້ເຮົາບໍ່ໄດ້ໂອເວີເທຣດ, ເຮົາເທຣດຕາມທີ່ເຮົາສາມາດສ່ຽງໄດ້ເນາະ ແລະກະເຮົາກະຄວບຄຸມຄວາມສ່ຽງຂອງເຮົາໄດ້, ສະພາບຈິດໃຈຂອງເຮົາມັນຈຶ່ງຈະນິ່ງເນາະ. ອັນທີສອງກໍຄືບໍ່ຕ້ອງຟ້າວເນາະ, ບາງຄົນກະ all in all in ຈັກຈະຟ້າວໄປໃສເນາະ, ຄ່ອຍໆໄປ ຄ່ອຍໆເປັນຄ່ອຍໆໄປ. ເພາະວ່າການທີ່ເຮົາຄ່ອຍໆສຶກສາຮຽນຮູ້, ຄ່ອຍໆເກັບກ່ຽວປະສົບການການເທຣດ, ການຮຽນຮູ້ການລົງທຶນ ມັນຕ້ອງໃຊ້ເວລາ. ເຮົາຄ່ອຍໆຮຽນໄປກໍໄດ້ເນາະ, ບໍ່ຕ້ອງ all in ທຸກຢ່າງ, ບໍ່ຕ້ອງ all in ທຸກຈັງຫວະທີ່ເຮົາເຂົ້າເທຣດເນາະ. ແລະ ອັນສຸດທ້າຍກໍຄືການເຂົ້າໃຈວ່າຕະຫຼາດມັນຄືຄວາມໜ້າຈະເປັນ, ມັນບໍ່ມີຫຍັງທີ່ຈະມາກາລັນຕີວ່າມັນຈະຂຶ້ນ ຫຼື ຈະລົງແທ້ໆເນາະ. ທຸກຢ່າງ ທຸກແຜນ ບໍ່ວ່າຈະເປັນໃຜວາງແຜນມາກໍຕາມ, ມັນຄືຄວາມໜ້າຈະເປັນ. ສິ່ງດຽວທີ່ເຮົາເຮັດໄດ້ກໍຄືການຄວບຄຸມຄວາມສ່ຽງ ແລະກະການບໍລິຫານເງິນທຶນຂອງຕົວເອງເນາະ.